ຫັ້ນ ເຈົ້າເກີດກັບໝາຂ້ອຍ ເຈົ້າຄືໄປກ່ອນຂ້ອຍ. ເມຍບອກ ໂອ້ ເອົາໄປປະຫານ. ໄປຫຍັງ? ຂ້ອຍຊິໄດ້ຜົວໃໝ່. ສະບາຍດີ, ມື້ນີ້ຂ້າພະເຈົ້າຈະມາເວົ້າເລື່ອງກ່ຽວກັບແຮັບປີແມນນະ. ມື້ນີ້ຫຼາຍໆທ່ານກໍໄດ້ຊື້ໄປກິນໄປໃຊ້ນະ, ກໍມີອ້າຍໜຶ່ງມີເບົາຫວານນະ, ມີທາດນ້ຳຕານຂຶ້ນສູງ. ແຕ່ມື້ນີ້ອ້າຍເພິ່ນໄດ້ມາຊື້ແຮັບປີແມນໄປກິນແລ້ວ, ເພິ່ນກໍບອກວ່າທາດນ້ຳຕານຢູ່ປົກກະຕິ. ມື້ນັ້ນເພິ່ນກໍມາສັ່ງຊື້ອີກສອງກັບນະ, ມາຊື້ສອງກັບແລ້ວຖາມວ່າ ອ້າຍ ຈັ່ງໃດ ໄດ້ເລື່ອງອີກລະ? ບໍ່ນາ ອ້າຍຊື້ໄປເພື່ອທາດນ້ຳຕານຊື່ໆ ເພິ່ນວ່າ. ບໍ່ນາ ຊື້ທາດນ້ຳຕານຊື່ໆ ເພິ່ນວ່າ. ເພິ່ນກໍວ່າເພິ່ນອາຍເນາະ. ເນາະ ກະມື້ນີ້ເຂົາເລື່ອງຜູ້ຊາຍເນາະ, ເຮົາຈະໄປອາຍເລື່ອງກ່ຽວກັບເລື່ອງນົກເຂົາບົວຄຳເນາະ. ມື້ນີ້ຫຼາຍໆທ່ານທີ່ໄດ້ຊື້ໄປກິນໄປໃຊ້ເນາະ, ເພິ່ນບອກວ່າ ໂອ້ ມັນດີ ແຮັບປີແມນເນາະ, ມັນສາມາດຄວບຄຸມທາດນ້ຳຕານຢູ່ພາວະປົກກະຕິ. ມື້ນີ້ກະໄດ້ໂທໄປຫາກັບລູກຄ້າເນາະ. ມື້ນີ້ຂ້າພະເຈົ້າທີ່ຂາຍໄປແລ້ວກໍໄດ້ໂທຕິດຕາມໄປ ໂທຖາມວ່າ ອ້າຍເປັນຈັ່ງໃດເນາະ? ໂອ້ ກໍດີອ້າຍ ນ້ອງ ມັນກໍດີເດ້ ມັນສາມາດຄວບຄຸມ. ບາງຄົນກໍອະນຸຍາດເນາະ ກະເພິ່ນບອກວ່າ ອ້າຍເປັນຄວາມດັນຢູ່ ແຕ່ວ່າອ້າຍກິນໄປແລ້ວ ມັນຄືວ່າປົກກະຕິ ໂຕນີ້ມັນສາມາດຄວບຄຸມຄວາມດັນນຳນ້ອງ ວ່າຊັ້ນເດ. ເພິ່ນກໍມາສັ່ງຊື້ອີກສາມກັບເນາະ. ອັນນີ້ຄືຂ້າພະເຈົ້າເນາະ ໄດ້ເອົາຄວາມຈິງມາເວົ້າ ບໍ່ໄດ້ມາຫຼອກວ່າ ຕ້ອງຈັ່ງຊັ້ນຈັ່ງຊີ້ເນາະ. ກໍຄືມື້ນີ້ຄືລູກຄ້າ ຈາກປາກລູກຄ້າເອງທີ່ເພິ່ນຊື້ມາກິນ ແລ້ວເພິ່ນມີ ເຮົາກໍໂທໄປ ເພາະວ່າມື້ນີ້ທ່ານໃດທີ່ຊື້ໄປ ຂ້າພະເຈົ້າຈະໂທຕິດຕາມ ມີອາການຫຍັງບໍ່ເນາະ. ມື້ນີ້ຫຼາຍໆທ່ານບອກວ່າ ບໍ່ມີອາການຫຍັງ, ບາງຄົນກໍມຶນຫົວໜ້ອຍໜຶ່ງເນາະ, ກໍຄືມີບັນຫາເລື່ອງໄຂມັນໃນເສັ້ນເລືອດເນາະ, ກໍຈະມີອາການມຶນໆໜ້ອຍໜຶ່ງເນາະ. ແຕ່ມື້ນີ້ຢາກບອກເລີຍວ່າ ຂ້າພະເຈົ້າເນາະ ກະຊຸມື້ນີ້ກະລອງເບິ່ງເນາະ, ຫຼາຍໆທ່ານໄປກິນ ຜູ້ໃດກໍດີຂຶ້ນ, ບາງຄົນ ໂອ້ ສຸຂະພາບແຂງແຮງຂຶ້ນ ກະເປັນສິ່ງທີ່ດີເນາະ. ຄືຂ້າພະເຈົ້າເອງກໍຄື ມັນບອກວ່າ ຄືຄວາມປະທັບໃຈນະ, ມີຄວາມປະທັບໃຈທີ່ສຸດເລີຍ. ມີລຸງໜຶ່ງນະ ມີທາດນ້ຳຕານມາ 5-6 ປີແລ້ວ, ນົກເຂົາບົວຄຳມາໄດ້ປີປາຍ, ແຕ່ເຊື່ອບໍ່ວ່າມື້ນີ້ເພິ່ນມາຊື້ໄປກິນນະ, ຊື້ໄປກິນຕອນນີ້ກໍຄືບອກວ່າເພິ່ນຊື້ໄປ ຕອນນີ້ເພິ່ນຊື້ໄປເທື່ອລະ 10 ກັບເລີຍ. ຊື້ເທື່ອລະ 10 ກັບເນາະ, ມັນສາມາດຕອບໂຈດກັບພວກຜູ້ຊາຍໄດ້ເນາະ. ແຕ່ວ່າມື້ນີ້ຖ້າທ່ານໃດທີ່ມີນົກເຂົາເນາະ, ຖ້າມັນຂັນບໍ່ເຕັມທີ່ນະ ຫຼືວ່ານ້ຳຫຼັ່ງໄວຊີ້ ກະແຮັບປີແມນສາມາດຊ່ວຍກັບທ່ານຊາຍໄດ້. ເພາະວ່າເປັນຫຍັງຂ້າພະເຈົ້າໄດ້ລອງໄດ້ກິນເນາະ, ກະມື້ກີ້ນີ້ກໍໄດ້ລອງເນາະ, ກະໄດ້ກິນລອງເບິ່ງ. ມັນງ່າຍໆເນາະ, ຄືມື້ນີ້ເຮົາກະເອົາໜຶ່ງຊອງໃສ່ແລ້ວ ເຮົາສາມາດກິນໄດ້ເນາະ, ບໍ່ຕ້ອງຍາກ. ເຮົາໃສ່ປາກກິນ ໃສ່ກ້ອງລີ້ນເລີຍ ແຊບໆນະ ກິນໄປ. ມື້ນີ້ຖ້າທ່ານຊາຍທີ່ກ່ຽວກັບເລື່ອງບັນຫາກ່ຽວກັບນົກເຂົາບໍ່ຂັນນະ ຫຼືວ່າຂັນບໍ່ເຕັມທີ່ ກະລອງຊື້ກິນຊື້ໃຊ້ລອງເບິ່ງເນາະ. ກະບໍ່ຕ້ອງເຊື່ອຂ້າພະເຈົ້າເອງນະ, ບອກວ່າ 10 ປາກເວົ້າບໍ່ທໍ່ຕາເຫັນເນາະ. ຖ້າມື້ນີ້ເຮົາໄດ້ລອງແລ້ວ ຈັ່ງຮູ້ວ່າມັນຊ່ວຍໄດ້ຫຼືບໍ່ຊ່ວຍໄດ້ນະ, ກະທຸກທ່ານກະລອງເບິ່ງກ່ອນ. ເພາະວ່າມື້ນີ້ຂ້າພະເຈົ້າໄດ້ສັ່ງມາພິເສດ, ຫຼາຍທ່ານກໍບອກວ່າ ລາຄາຄືແພງແທ້ເນາະ. ເພາະວ່າເມື່ອກ່ອນຂ້າພະເຈົ້າກໍໄດ້ຂາຍຍີ່ຫໍ້ໜຶ່ງຢູ່ເນາະ, ມັນເປັນແຄບຊູນ, ແຕ່ທ່ານຜູ້ຊາຍທີ່ມີບັນຫາເລື່ອງກັບເບົາຫວານຈະບໍ່ໄດ້ເລີຍເນາະ. ແຕ່ມື້ນີ້ຂ້າພະເຈົ້າໄດ້ສັ່ງເລື່ອງພິເສດມາເນາະ, ໂຕນີ້ມັນສາມາດຄວບຄຸມທາດນ້ຳຕານ ແລະກະຊ່ວຍໃຫ້ກັບນົກເຂົາຂັນໄດ້ເນາະ. ກະມື້ນີ້ຖ້າທ່ານໃດທີ່ສົນໃຈກໍສາມາດອິນບັອກເຂົ້າມາໄດ້ເນາະ. ສຸດທ້າຍນີ້ຖ້າທ່ານໃດຢາກສຸຂະພາບແຂງແຮງເນາະ ຫຼືວ່າຢາກໃຫ້ເປັນລູກຜູ້ຊາຍເຕັມໂຕ ກະສາມາດອິນບັອກເຂົ້າມາໄດ້ເນາະ. ສະບາຍດີ.